ເລືອກເອົາກໍໄດ້ໃຫ້ນ້ອງ. ມາດັງ ມາເລືອກເອົານົມກໍໄດ້ ດຽວບໍ່ເຊັງຊິຈ່າຍໃຫ້. ໃຫ້ເປີດເບິ່ງຢູ່ຫັ້ນ ດຽວຈັ່ງຄ່ອຍຈັ່ງເມືອ. ຖ້າກະຈັບເອົາໂລດແຫຼະ. ເອົາຫຍັງ? ເອົານົມ. ໂອເຄ ອ່ະ ມີຫຍັງຫັ້ນນະ ພົກມີດມານຳອີກ ພົກອີກແລ້ວອັນນີ້ເນາະ. ເອົາ ມາຮອດຈອດເຖິງ ຄ່ຳມືດແດ່ກະຢ່າວ່າກັນເດີພີ່ນ້ອງເນາະ ເພາະວ່າເຮັດຈັ່ງໃດພີ່ນ້ອງເອີຍ ຢາກອັບເດດໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ. ໂອ້ຍ ຟ້າຝົນບໍ່ຕົກຊ້ຳບາດນີ້ເນາະ. ສະບາຍດີ. ເອົາ ຢູ່ດີມີແຮງ ສະບາຍດີເນາະ. ໂດຍ. ສາມຄົນ ເອົາ ເຂົ້າມາພີ້ກ່ອນກໍໄດ້ລູກ. ເຂົ້າມາໂຮມພີ້ກ່ອນກໍໄດ້. ເຊັນມາພີ້ກ່ອນລະ ເຂົ້າມາໂຮມພີ້ກ່ອນ. ໂອ້ຍເນາະ ເອົາ ແປັບໜຶ່ງເດີຊະເນາະ ພໍດີກຳລັງຊິເຂົ້າໄປຫາ ມາແຕ່ເມືອງນອງກໍເລີຍມືດແດ່ຈັກໜ່ອຍ. ຊິພາກັນໄປໃສເກາະ? ໄປຊື້ແປ້ງນົວ. ຊື້ແປ້ງນົວ. ໂດຍ. ເອົ້າ ແປ້ງນົວບໍ່ມີກິນບໍ່? ອ່ະ ໂດຍ ນີ້ໄມກ່ອນຈັກໜ່ອຍກ່ອນ. ຢູ່ໃສນະ? ໄປຊື້ຢູ່ ໄປຊື້ຢູ່ບ້ານດົງ. ອໍ ໄປຊື້ຢູ່ບ້ານດົງພຸ້ນ. ໂດຍ ໄປຊື້ບັດແດ່ ຊື້ບັດເຕີມເງິນ. ຊື້ບັດເຕີມເງິນແດ່. ໂດຍ. ເອົາ ມາໃໝ່ບໍ່? ໂດຍ ເອື້ອຍ ເອົາ ສະບາຍດີ. ຫາກະມາຮອດ. ແຊນ ເຂົາບໍ່ບຸນຂຶ້ນມາແລ້ວບໍ່? ຍັງບໍ່ເຫັນ. ອໍ ຄືວ່າແລ້ວມັນມືດແຫຼະເນາະ. ໂດຍ. ກໍບໍ່ບຸນບໍ່? ມານຳກັນເບິດຄືເກົ່າຫັ້ນແຫຼະ. ໂດຍ. ເຈົ້າຊິໄປໃສນະ? ໄປບອກນ້ອງສາວໃຫ້ເຮັດໃຫ້ໜໍ່ໄມ້ດອງ. ເຮັດໜໍ່ໄມ້ດອງ. ໂດຍ. ອໍ ໂດຍ ໂດຍ ໂດຍ. ໄປເດີ. ໂດຍເອື້ອຍ. ເອົາເນາະ ຟ້າຝົນກໍຕົກຊ້ຳ. ມື້ວານນີ້ກໍຕົກຢູ່ບໍ່ຝົນນະ? ມື້ວານນີ້ ບໍ່ ມື້ວານນີ້. ເອົ້າ ສະແດງວ່ານີ້ບໍ່ຊຽງຂຶ້ນມານີ້ຝົນຕົກເລີຍບໍ່ນີ້? ບໍ່ນະ ມື້ນີ້ເຂົາຢາກຕົກ. ຮະ? ມື້ນີ້ໃຄຢູ່ ບໍ່ໄດ້ໄປຫາໜໍ່ໄມ້. ບໍ່? ເຫັນ ເພາະວ່າຝົນຕົກວ່າມື້ນີ້ເມື່ອຍແລ້ວ ແມ່ເຮົາກໍເມື່ອແຕ່ໄປຫາ ເມື່ອແຕ່ໄປ ເມື່ອແຕ່ໄຮ່. ວ່າມື້ນີ້ພັກຜ່ອນກ່ອນ ມື້ອື່ນອີກໄປຫາ ວ່າຂາຍຫວາຍ ໄອ້ຍັງບໍ່ໝົດ. ຂາຍຫຍັງຫັ້ນນະ? ຫວາຍ. ຫວາຍ. ໂດຍ. ຍັງຫຼາຍຢູ່ບໍ່? ຍັງຫ້າມັດ. ຫ້າມັດ. ໂດຍ ວ່າໝາກຫຸ່ງຍັງເຈັດ. ໂອ້ ຫວາຍອັນຂົມໆຫັ້ນບໍ່? ໂດຍ. ເອົາໄວ້ກ່ອນກໍໄດ້ດອກ ມັນບໍ່ທັນແຫ້ວງ່າຍດອກຕົວນັ້ນນະເນາະ. ໂດຍ ມື້ອື່ນອີກໄປຫາອີກ. ໄປຊື້ແປ້ງນົວຢູ່ບ້ານດົງ. ໂດຍ. ຄືໄປມືດແທ້? ຍັງບໍ່ທັນພໍ ຂ້ອຍເມືອແຕ່ຫົວມັກສະການ. ວັນຫຍັງມື້ນີ້ນະ? ພະຫັດ ພະຫັດ. ວັນພະຫັດ. ໂດຍ. ອໍ ວັນພະຫັດກໍເລີຍໄປຮ່ວມມື້ນີ້ກໍເນາະ. ໂດຍ ພະຫັດກັບວັນເສົາ ວັນອາທິດ. ຫຶ ມີຫຍັງບາດນີ້? ເກດຫຍັງລະບາດນີ້? ໂຍນຫຍັງລົງມາລະ? ຕຳໂລດ. ມີຫຍັງພາກັນກອບແກັບກອບແກັບຫຍັງຫັ້ນນະ? ຮະ ມີຫຍັງນີ້ນະ? ໂອ້ໂຫ ໂອ້ ໝາກເດືອຍ. ອໍ ເອົາຫຼາຍຢູ່ໄຮ່ເຮົາຫຼາຍອີ່ຫຼີ. ຂອງແຊບເດ້ນີ້ ໝາກເດືອຍນີ້. ມື້ວ່າເມືອ ວ່າຊິໄປເອົາໃຫ້. ໝາກເດືອຍນີ້ເນາະ. ໂດຍ ເຮົາໄປຂາຍໄດ້ແຕ່ສອງມັດ ເຮົາຖື. ຄືອັນ ຝົນຕົກເນາະ ຄືວ່າພາກັນໄປມືດແທ້ນີ້. ໃຜເປັນຄົນຂັບກິນນີ້? ຜູ້ນັ້ນບໍ່? ໂດຍ. ໂອ້ ແຄ່ຢູ່ອັນນ່າ ລາວຜູ້ໃຫຍ່ນີ້ເນາະ ຂຶ້ນລົດໄດ້ຢູ່. ອັດສາມເລີຍເນາະ. ໂດຍ. ວ່າໄປຄ່ຳຄືນນີ້ກໍລະມັດລະວັງນະ ຄືວ່າແຫຼະ ມັນຟ້າຝົນຕົກແດ່ ນີ້ກໍຝົນຕົກດິນ ຫາກໍຕົກມື້ນີ້. ໂດຍ. ອັນແລກບໍ່ຊຽງເອົາຝົນຂຶ້ນມານຳ. ບໍ່ນະ ມື້ຢາກຕົກ. ເອົາ ມື້ວານນີ້ຕົກບໍ່ຊະ? ບໍ່. ຫັ້ນ ມື້ວານນີ້ຄືບໍ່ຕົກຊະ? ເອີ ລະອັນວ່າລະບ່າວມາບໍ່ທັນ ເຂົາຕົກກ່ອນ. ຫັ້ນ ອັນນີ້ລະບ່າວຂຶ້ນມາລະຝົນຈຶ່ງໄດ້ຕົກນະ ບໍ່ຢູ່ ມາຍາມໃດລະຝົນຕົກຕະຫຼອດ. ປົກກະຕິນີ້ຊິຍັງບໍ່ທັນໄດ້ຄ່ຳເດ້ນີ້ ພັດຝົນຕົກມັນເລີຍຄ່ຳໄວແດ່. ຍັງຢູ່ ນີ້ຝົນຕົກວ່າຄ່ຳໄວ. ໃຜສະຢູ່ເຮືອນຕອນນີ້ນະ ຢູ່ພຸ້ນນະ? ແມ່ ແມ່ເຈົ້າບໍ່? ແມ່ກັບພໍ່. ອອກມາເບິດແລ້ວເນາະ. ໂດຍ ໂອ້ ເມືອແຕ່ໄຮ່ແລ້ວ. ກໍຍັງຫາໜໍ່ໄມ້ ແລ້ວກະອັນຂອງຂາຍຄືເກົ່າຢູ່ເນາະ. ໂດຍ. ຂາຍແຕ່ມື້ນີ້ເຮົາໄດ້ 50 ເຮົາ. ມື້ນີ້ບໍ່? ໂດຍ. ຂາຍຫຍັງໄດ້ 50? ຂາຍໜໍ່ໄມ້. ຂາຍໜໍ່ໄມ້. ໂດຍ ໜໍ່ໄມ້ໄລ່. ຂາຍໜໍ່ໄມ້ໄລ່. ໂດຍ ຫ້າຖົງເຮົາໄດ້. ໂອ້ຍເນາະ ທາງນ້ອງທາຍເດ້ ໄດ້ອີກບໍ່ເຈົ້າ? ໄດ້ເທົ່າໃດ? ໄດ້ແສນໜຶ່ງເຮົາ. ໂຫ ແສນໜຶ່ງ. ໄດ້ແສນໜຶ່ງ. ໂດຍ ເຂົາໄປຫາໜໍ່ໄມ້ ເຂົາວ່າໄປເອົາໝາກເຜັດຢູ່ນັ້ນແດ່. ອຸ້ຍ ຄືໄດ້ຫຼາຍແທ້ເຈົ້າ. ອໍ ໃຫ້ນ້າບ່າວຢືມໜ່ອຍເດີ. ຢືມຍັງ 10 ພັນ. ຢືມຍັງ 10 ພັນ. ນີ້ໃຫ້ລະ ໃຫ້ນ້າບ່າວຢືມນີ້ເຮົາ. ໃສ? 50. 50 ພັນ. ໂອ້ຍ ຊື້ແປ້ງນົວກໍບໍ່ຈຸບຊ້ຳ. ມີຫຼາຍ. ບໍ່ແມ່ນອັນເອົາອັນນີ້ໄປຊື້ແປ້ງນົວບໍ່? ຊື້ແປ້ງນົວແຫຼະ. ໄປຊື້ບັດເຕີມເງິນ. ຊື້ບັດເຕີມເງິນແດ່. ໂດຍ. ເນາະ ເອົາ ແລ້ວກໍຖາມທາງນັ້ນນຳແດ່ ອັນທາງເອື້ອຍເຈົ້າເຮັດວຽກຫຍັງຊ່ວງນີ້ລູກ? ອັນເອື້ອຍເພັດນັ້ນໃດ? ໄປວຽງ. ຮະ? ລາວໄປວຽງແລ້ວ. ໄປວຽງແລ້ວ. ໂດຍ. ອໍ ຂຶ້ນວຽງຈັນແລ້ວ. ໂດຍ. ລາວໄປກັບໃຜຫັ້ນນະ? ກັບໝູ່. ໄປແຕ່ເຫິງແລ້ວບໍ່ນະ? ເຫິງແລ້ວ. ໄປເຮັດງານຢູ່ວຽງແລ້ວເນາະ. ໂດຍ. ໂອ້ຍ ລາວໄປເຮັດງານຫຍັງຫັ້ນນະ? ບໍ່ຮູ້. ບໍ່ຮູ້. ໂດຍ. ຄືບໍ່ຖາມແດ່ວ່າເຈົ້າໄປເຮັດງານຫຍັງ? ຊຸມເຈົ້າຢູ່ກັບໃຜບັດນີ້ ຢູ່ເຮືອນນີ້? ຢູ່ກັບສອງຄົນເອື້ອຍນ້ອງ. ກັບນ້ອງເດີບໍ່? ໂດຍ. ຢູ່ກັບນ້ອງເດີ ແລ້ວກະອັນນ້ອງຜູ້ຊາຍຄົນໜຶ່ງຫັ້ນເດ້ຊະ? ໄປຮັບຈ້າງ. ລາວນອນຢູ່ນີ້ຄືກັນບໍ່? ບໍ່. ຢູ່ໃສນະ? ກໍໄປແລ້ວ ໄປຮັບຈ້າງ. ໄປແລ້ວນອນຢູ່ພຸ້ນເລີຍຊັ້ນບໍ່? ອໍ ເທົ່າກັບເຈົ້າຕອນນີ້ນະນອນກັບນ້ອງເດີນີ້ສອງຄົນຢູ່ເຮືອນນີ້. ໂດຍ. ພໍ່ເອື້ອຍໃຫຍ່ນີ້ກໍໄປອັນນັ້ນແຫຼະເນາະ. ຢູ່ກັບ ໄປເຮັດວຽກເຮັດງານແຫຼະ. ໂອ້ ຍຸງກໍຫຼາຍຊ້ຳບາດນີ້ເນາະ ຊິເຮັດແນວໃດບາດນີ້? ເອົາ ອັນນີ້ບໍ່ຊຽງມາຝາກ ແບ່ງກັນເດີ ໃຫ້ທາງນ້ອງ ເຈົ້າຊື່ຫຍັງເກາະເຈົ້ານະ? ນ້ອງຄຳຮູ້. ນ້ອງຄຳຮູ້. ຄັນບໍ່ຮູ້ເດ້ຊະ ບໍ່ແຮງແນ່ເນາະ. ໂອ້ຍ. ຫຼືວ່າຈັ່ງໃດພີ່ນ້ອງເອີຍເນາະ? ຊຸມເຈົ້າຍັງຊິໄປຢູ່ບໍ່? ມີແຕ່ໄປຊື້ແຕ່ແປ້ງນົວຫັ້ນບໍ່? ໂດຍ. ກັບບັດເຕີມເງິນແດ່ເນາະ. ໂດຍ. ໄປຊື້ຢູ່ຮ້ານໃດເກາະ? ບໍ່ຮູ້ ບໍ່ຮູ້. ບໍ່ແມ່ນເພິ່ນປິດເບິດແລ້ວບໍ່? ຍັງ. ຍັງຢູ່ບໍ່? ໂດຍ. ແມ່ນຫຍັງ ຍຸງບໍ່? ຍຸງຫຼາຍ. ແມ່ຕູ້ ອັນເປີດແມ່ໄຟນະ. ບໍ່ ລາວໄປແລ້ວ. ໄປໃສເກາະ? ໄປຫຼິ້ນເຮືອນລູກແລ້ວ. ລາວບໍ່ໄດ້ນອນຢູ່ນີ້ບໍ່ດຽວນີ້? ນອນ ນອນ. ລາວຍັງບໍ່ໄດ້ນອນ. ໂອ້ຍເນາະ ເປີດແມ່ໄຟນີ້ມືດນີ້. ຍັງສະໄພນີ້ ຜູ້ນ້ອຍນີ້. ໂອ້ຍ. ໂອ້ຍ ຄືບໍ່ພາກັນເມືອເຮືອນພຸ້ນ ລາວຄືມານັ່ງຢູ່ນີ້ຫັ້ນນະ. ມືດເດ້ອັນນີ້ເນາະ. ໄປບ້ານດົງພຸ້ນບໍ່? ໂດຍ. ອໍ ຊັ້ນກໍເອົາອັນນີ້ບໍ່ຊຽງມາຝາກ ເອົາແບ່ງກັນເດີລູກເດີ. ຂອບໃຈ. ປາກະປ໋ອງກັບຂະໜົມຢູ່ນີ້ນະເດີ. ເອົາຈັບຫິ້ວມັນນີ້ແຫຼະ. ເອົາມືໄວ້ກ່ອນກໍໄດ້ ແບ່ງກັນແລ້ວກໍມືໄວ້ກ່ອນກໍໄດ້ ແລ້ວຈັ່ງອັນນີ້ ເພາະບໍ່ຊຽງກໍຊິຂຶ້ນບ້ານດົງຄືກັນ. ໂດຍ. ຊິວ່າເອົາມືໄວ້ກ່ອນ ຫຼືວ່າຊິຖືມາເລີຍ? ເອົາເມືອກ່ອນ. ເອົາມືໄວ້ກ່ອນກໍໄດ້ໄປ. ໂດຍ. ເອົາມືໄວ້ກ່ອນກໍໄດ້ ເອົາໄປກໍໄດ້. ແບ່ງກັນກ່ອນ. ເອົາໄມ້ມາໃຫ້ລາວບ່າວ ເອົາແບ່ງກັນກ່ອນກໍໄດ້. ເຊົາແລ້ວບໍ່? ຝົນຍັງຢູ່ບໍ່? ຂ້ອຍຊິເຊົາແລ້ວ. ຢູ່ເຊົາແລ້ວ. ເອົາແບ່ງກັນ. ໄປຊື້ແປ້ງນົວເນາະ ແລ້ວກະບັດເຕີມເງິນແດ່ວ່າຊັ້ນ. ໃຜນະ? ອໍ ເອົາໃຫ້ລາວແດ່. ຄ່ຳມືດແລ້ວຍັງບໍ່ເມືອຢູ່ເນາະ. ໃສ່ເບາະກໍໄດ້. ໃສ່ເບາະບໍ່? ເອົາໃສ່ເບາະກ່ອນກໍໄດ້ຊະ. ເຂົາບໍ່ເປັນເປີດ. ບໍ່ເປັນເປີດ. ແມ່ນ ວ່າດອກ ຂີ່ຊື່ໆນີ້. ໄປໃສ່ລະຫວ່າງໃສ່ກະໝູ່ໄປ. ບໍ່ ໄດ້ບໍ່? ໂອເຄ ເອົາ ຫັ້ນແຫຼະເນາະ. ເພາະວ່າທາງນ້ອງເພິ່ນຊິໄປຊື້ບັດເຕີມເງິນແດ່ພີ່ນ້ອງເອີຍເນາະ ກໍເລີຍວ່າອັນນັ້ນແຫຼະ. ເອົາຈັ່ງຊີ້ ດຽວບໍ່ຊຽງຊິຂີ່ຕາມຫຼັງເດີ ຊິໄປບ້ານດົງຄືກັນ ດຽວໄປເບິ່ງນຳກັນຢູ່ພຸ້ນແຫຼະເນາະ. ດຽວເຮົາໄປຕໍ່ກັນ ໄປເບິ່ງຮ້ານຄ້າຮ້ານຂາຍນຳກັນອີກພຸ້ນແຫຼະພີ່ນ້ອງເນາະ. ດຽວພວກນຳກັນໄປພຸ້ນເລີຍ. ມາຕໍ່ກັນພີ່ນ້ອງເນາະ. ໄປເບິ່ງກ່ອນ ຫິວນົມຄືກັນແຫຼະພີ່ນ້ອງ. ຫິວເຂົ້າແຮງ ໂອ້ ຊຽງກໍບໍ່ທັນໄດ້ກິນເຂົ້າຢູ່. ເກີບ ໄຟທ້າຍມັນຄືບໍ່ຮຸ່ງ? ໄຟທ້າຍຕາລົດຄືບໍ່ຮຸ່ງ? ມັນເສຍແລ້ວບໍ່? ໄຟທ້າຍໂຕນີ້ເດ້ ເວລາເຮົາຂີ່ເຮົາເປີດມັນຄືບໍ່ຮຸ່ງຫັ້ນນະ? ຕາມັນບອດບໍ່? ນີ້ຕາບໍ່ຮຸ່ງນີ້ເດ້ ນີ້ທ້າຍນີ້. ໃສ ເຈ້າ ໃສຊື້ແລ້ວແປ້ງນົວ? ຊື້ແລ້ວ. ຖົງເທົ່າໃດນະ? ຖົງ 7000. ຖົງ 7000. ໃຊ້ຊື້ຜູ້ດຽວຫັ້ນບໍ່? ຊື້. ເຈົ້າບໍ່ໄດ້ຊື້ຫຍັງອີກບໍ່ສະລະ? ບໍ່ໄດ້ຊື້ຫຍັງແລ້ວ. ເບິດແລ້ວບໍ່? ອັນໃນຕູ້ເຢັນນະມີຫຍັງແດ່ນະ? ມີນົມບໍ່? ໄຂເບິ່ງຢູ່ຫັ້ນລະ ໃນຕູ້ເຢັນນີ້. ອັນ ໄດ້ກິນຫຍັງ ອັນເຂົ້າແລງ? ບໍ່ມີຫຍັງກິນເລີຍ. ໃສ ນົມມີຢູ່ບໍ່? ນົມມີບໍ່ແມ່? ຢູ່ລຸ່ມ. ອໍ ຢູ່ລຸ່ມ. ເອົາເປີດແມ່ ອັນ ເອົາບໍ່ນົມ? ພາກັນມາເລືອກເອົາກໍໄດ້ຫັ້ນເນາະ. ມາເລືອກເອົານົມກໍໄດ້ ດຽວໄປເຊັງຊິຈ່າຍໃຫ້. ໃຫ້ເປີດເບິ່ງຢູ່ຫັ້ນ ດຽວຈັ່ງຄ່ອຍຈັ່ງເມືອ. ໂອ້ ຫຼາຍຢູ່ນີ້ເນາະ. ໂອ້ ຕູ້ເຢັນແນວນີ້ໝານເດ້ນີ້ເນາະ. ເອົາເລືອກເອົາໂລດລູກ ເອົາເລືອກເອົາໂລດ. ເລືອກເອົາໂລດ. ເຊີເອົາແມ່ ເລືອກເອົາແມ່. ຈັກໜ້ອຍແລ້ວພາກັນເມືອ ຝົນມັນຕົກແຮງ ພາກັນຈັບເອົາໂລດລະ. ເອົາຫຍັງ? ເອົານົມ. ເອົານ້ອງນະ. ເອົາໄມໂລມາໃຫ້ບ່າວຊຽງໃນກ່ອງໜຶ່ງ ສີຂຽວນະ. ສີຂຽວໄມໂລ. ໄມໂລ ໄມໂລ. ໂຕໃຫຍ່. ເອົາໂຕໃຫຍ່ກໍໄດ້ ມັນຈຶ່ງອີ່ມແດ່. ໄມໂລຫວຽດບໍ່ນີ້? ບໍ່ເຄີຍກິນຈັກເທື່ອເດ້ເນາະ. ແຊບບໍ່? ແຊບເດ້. ຮະ? ແຊບບໍ່? ເຂົ້າໂລເທົ່າໃດກໍແມ່ດຽວນີ້? ໂລ 15000. ໂລ 15000. ອໍ ອັນທາງອັນເຮືອນເຈົ້າເດ້ສະ ຕອນນີ້ເຮັດພາກັນໜຶ້ງເຂົ້າກິນເອງບໍ່ກັບອັນເອື້ອຍເຈົ້າ? ໂດຍ. ເຂົ້າຍັງຫຼາຍຢູ່ບໍ່? ໝົດແລ້ວ. ເຂົ້າເບິດແລ້ວ. ໂດຍ. ເທົ່າກັບຕອນນີ້ກໍຕ້ອງອັນຫາຢູ່ຫາກິນໜຶ້ງເຂົ້າກິນເອງອັນນີ້ເນາະ. ໂດຍ. ອັນນ່າທາງເອື້ອຍເຈົ້າສ່ວນຫຼາຍລາວໄປເຮັດວຽກຫຍັງຊະຕອນນີ້ ທາງນ້ອງເດີນະ? ລາວໄປປູກເຂົ້າ. ມື້ອື່ນລາວຢູ່ເຮືອນຢູ່ບໍ່? ຢູ່. ເອົາ ອັນເຈົ້າ ຕອນເຈົ້າມານີ້ລາວຢູ່ເຮືອນຢູ່ບໍ່ຊະລະ? ຢູ່ເຮືອນຢູ່. ຮະ? ຢູ່ເຮືອນ. ຢູ່ຢູ່ບໍ່? ໂດຍ. ເຂົາເມືອແລ້ວໄປເຮັດເຂົ້າສາມີ. ບາງເທື່ອ ອັນ ບາງເທື່ອບໍ່ຊຽງ ມື້ອື່ນຄັນວ່າວ່າງກໍຊິໄປຢ້ຽມຢາມລາວນະ ຖາມຂ່າວເບິ່ງ. ເອົາ ແມ່ຜູ້ໃຫຍ່ກໍຖືວ່ານັ້ນແຫຼະພີ່ນ້ອງ ດີແຕ່ວ່າພາກັນອັນນັ້ນແຫຼະ ຫາຢູ່ຫາກິນ. ໃຊ້ອັນຖາມລາວຢູ່ຫາເທົ່າໃດ? 40 ພັນ. ເອົາລະວະ ເອົາໃຫ້ລາວ ເອົາໃຫ້ແມ່ຕູ້ ໃຫ້ທັງແມ່ຕູ້ຊົງເອ ແມ່ຕູ້ຊົງເອ. ດຽວເດີ ແປັບໜຶ່ງເດີ ມັນຄືແກະຍາກແທ້ນົມນີ້ເນາະ. ໂອເຄ ອ່ະ ມີຫຍັງຫັ້ນນະ ພົກມີດມານຳອີກ ພົກອີກແລ້ວນີ້ເນາະ. ໂອ້ ສາມຄົນນີ້ໃຜງາມແມ່? ເບິດສາມຄົນນີ້ ຄົນຫຍັງກໍງາມເບິດ. ຮະ? ຄົນຫຍັງກໍງາມເບິດ. ງາມເບິດເລີຍບໍ່? ເອົາ ພາກັນເອົາໂລດລູກ. ໄປຊະ ເຮົາເມືອບາດນີ້ເນາະ ເມືອຫາກິນເຂົ້າ. ຊື້ຫຍັງ? ພາກັນອາບນ້ຳແລ້ວບໍ່? ອາບແລ້ວ. ອາບແລ້ວ. ໂອ້ ນຶກວ່າລືມອາບນະ. ສະບາຍດີບໍ່? ເອົ້າ. ເອົາ ມີຫຍັງ? ລົດໄປ ລົດໄປ ລົດ ລົດໄປ ລົດໄປ ໄປແລ້ວ ໄປແລ້ວ. ມຶງຢ່າໄປ ມຶງຢ່າໄປ. ໂອ້ຍເນາະ. ເຮັດວຽກທາງໃດຊຸມື້ນີ້? ຫາກໍມາຮອດນີ້ໄດ້ອ້າຍເຮົາກະ ໂດຍ ຫາກໍມາຮອດແລ້ວກະຄືເກົ່າແຫຼະ ທາງເຮືອນນ້ອງເພິ່ນນີ້ແຫຼະ ວົນວຽນແຖວນີ້ແຫຼະ. ສອງໃບ ເປັບຊີຂວດໜຶ່ງ. ເປັບຊີໃຫຍ່ຫຼືຊີນ້ອຍ? ຊີນ້ອຍ. ດຽວເຂົ້າກິນນົມກ່ອນ ເອົາ. ຍັງມາເຮັດວຽກແຖວນີ້ໜ້ອຍເນາະ. ຄືເກົ່າເຈົ້າ ຄືເກົ່າ ຄືເກົ່າ. ໂອ້ ພານ້ອງໆເພິ່ນມາຊື້ເຄື່ອງບໍ່? ບໍ່ ທາງນ້ອງໆເພິ່ນມາຕ່າງຫາກ ແຕ່ວ່າມາພົບເຈີຢູ່ນີ້. ມາພົບກັນຢູ່ນີ້. ໂດຍ ອັນ ຊິງາມພໍດີນ້ອງກັນເນາະ. ບໍ່ແລ້ວນີ້ ຊິພາກັນເມືອແລ້ວບໍ່? ໄປສະພາກັນຄ່ອຍເມືອເດີ. ອັນວ່າໄຟທ້າຍຫັ້ນຍັງບໍ່ຮຸ່ງຊ້ຳ ຄ່ອຍໄປຄ່ອຍມາ. ຮະ? ກິນກ່ອນກໍໄດ້ ເອົາ ຈັກໜ້ອຍຍັງເມືອ. ນ້ຳຫຍັງນີ້ ແຊບຢູ່ບໍ່ນັ້ນນະ? ຫອມຢູ່ບໍ່ກິ່ນມັນ? ເນາະ ເອົາແຫຼະ ສະເລັ່ງເຮົາ ນ້ອງໂອ້ ເນາະ. ເບິ່ງເວລາກ່ອນ ຕອນນີ້ກໍຫາກໍ 6 ໂມງ 10 ນາທີເນາະ ແຕ່ວ່າມັນຄ່ຳມືດໄວ ເພາະວ່າຟ້າຝົນຕົກແດ່ ເດີນທາງມາກັນ. ຝົນເຊົາແລ້ວບັດນີ້ເນາະ. ເຊົາແລ້ວ. ມື້ອື່ນນັ້ນໄປໃສເກາະເຈົ້າ ມື້ອື່ນເຊົ້າ? ໄປຫາໜໍ່ໄມ້ ໄປຫາໜໍ່ໄມ້ຄືເກົ່າບໍ່? ໂດຍ. ໄປຊະຫັ້ນແຫຼະ ຫາກໍມາເອີຍ. ປິດແລ້ວບໍ່? ປິດແລ້ວບໍ່ຮ້ານນະ? ບ້ານດົງຄືເກົ່າ ຍັງ. ຈະລອງຫາຕົ້ມໝີ່ກິນແຖວນີ້ກໍໄດ້ເລາະ. ມາຢູ່ນຳກັນ ແລ້ວເພິ່ນຈອດຢູ່ຮ້ານ ອັນ ຫໍພັກເປີດໃໝ່ຫັ້ນຢູ່ຫັ້ນ. ໂອ້ຍເນາະ ແບບດຽວກັນເລີຍ ເຈັບຄໍ ເຮົາກໍຫາກະໄຄແດ່ນີ້ຈັກໜ້ອຍນີ້. ໂດຍ ໂອ້ຍເນາະ ເວົ້າຄວາມເຈັບຄວາມໄຂ້ນີ້. ເດີ ກຳລັງຊິປິດເນາະເອີຍເນາະ. ເອົາຊະ ມື້ອື່ນພຸ້ນແຫຼະຊະເດີ. ໂດຍ ລາວກໍປິດໄດ້ພີ່ນ້ອງ ເມື່ອຍ ພັກ ເຈັບຄໍ. ໄປ ພາກັນເມືອບາດນີ້ ຈັກໜ້ອຍບໍ່? ຮະ? ພາກັນເມືອເດີນທາງ ລະວັງເດີ ຂັບລົດຂັບລາງເດີ. ໂອ້ຍ ແລ້ວເຊີງຊິໄປຫາກິນເຂົ້າກ່ອນບາດນີ້ ພຸ້ນແຫຼະ ໄປພໍ້ທີມງານຢູ່ ເພິ່ນຈອດຖ້າຢູ່ຫັ້ນກິນນີ້ພີ່ນ້ອງເອີຍ. ຕູ້ເຢັນຢູ່ໃນຫຼັງລົດນັ້ນ ຈັກຊິແມ່ນເປັນຂອງໃຜແລ້ວ. ຂອງນ້ອງນ້ຳ ຂອງເອື້ອຍນ້ຳ. ແມ່ນບໍ່? ບໍ່ ເຂົາວ່າຂອງເອື້ອຍນ້ຳ ເຂົາວ່າ. ອໍ ຄິດວ່າເປັນຂອງເອື້ອຍນ້ຳບໍ່? ໂດຍ. ອໍ ເອົາ ລຸ້ນນຳກັນເບິ່ງຊະເນາະ. ແຕ່ບໍ່ຊຽງນີ້ຍັງບໍ່ຮູ້ເດ້ນີ້ ຈັກຊິແມ່ນເປັນຂອງໃຜລະ. ເປັນຂອງໃຜກໍດີໃຈນຳ ເນາະ. ໄປບາດນີ້ ພາກັນເມືອບາດນີ້ເດີ. ບໍ່ຊຽງຊິໂຄ້ງເມືອແລ້ວໄປຫາກິນເຂົ້າກ່ອນເນາະ. ສະບາຍດີທັງພີ່ນ້ອງເອີຍເນາະ. ໄປ ຄ່ອຍມາຄ່ອຍໄປເດີ. ໄຟທ້າຍນີ້ຍັງບໍ່ຮຸ່ງຊ້ຳອັນນີ້. ລົດກະຫຼາຍພີ່ນ້ອງ. ໄປຫັ້ນແຫຼະພີ່ນ້ອງເອີຍເນາະ. ດຽວທາງນ້ອງໆເພິ່ນເດີນທາງເມືອ. ພໍດີວ່າບໍ່ໄດ້ເຂົ້າໄປຮອດເຮືອນຊານຊ້ຳ. ພົບເຈີກໍໄດ້ ອັນນີ້ແຫຼະພີ່ນ້ອງເອີຍ ເອົາງ່າຍໆຊະ ກໍຢາກຕາມມາເບິ່ງຫັ້ນແຫຼະພີ່ນ້ອງ ວ່າເຂົາເຈົ້າແບບໃດເນາະ. ຈັກໜ້ອຍພາກັນກິນ ກໍຊິພາກັນເມືອກັນບັດນີ້. ຈາກບ້ານມານີ້ກໍບໍ່ໄດ້ໄກປານໃດດອກ ຈາກບ້ານສະແດວມານີ້ກໍ ໂອເຄພີ່ນ້ອງເນາະ ຂໍອະນຸຍາດຂັບລົດ ແລ້ວກະຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າເດີພີ່ນ້ອງເນາະ. ຫາກິນເຂົ້າກິນນ້ຳກ່ອນ ດຽວມື້ອື່ນຈັ່ງວ່າຈັ່ງຄຸຍບຸກງານນຳກັນແຕ່ເຊົ້າມື້ອື່ນນີ້ພີ່ນ້ອງເນາະ ຖ້າວ່າຟ້າຝົນອາກາດເປັນໃຈໃຫ້ເນາະ. ຫຼັກໆເລີຍກະແມ່ນຈຸດໝາຍປາຍທາງທີ່ບ່າວຊຽງຈະມຸ່ງໝາຍ ກະຄືເຂດຂອງທາງນ້ອງຫ້າງ ແມ່ລູກນ້ອຍຫັ້ນແຫຼະພີ່ນ້ອງ ຢູ່ບ້ານປ່າໄດ. ກໍຖືວ່າ ໂອ້ ຖ້າວ່າຝົນຕົກແຮງນີ້ຢ້ານຢ່າງດຽວເລີຍພີ່ນ້ອງ ຖະໜົນທາງຍັງໄປບໍ່ໄດ້ເນາະ. ເອົາ ຈັ່ງໃດກໍລຸ້ນເບິ່ງນຳກັນພີ່ນ້ອງເນາະ ຖ້າວ່າຟ້າຝົນເປັນໃຈກໍແມ່ນວ່າມື້ອື່ນພີ່ນ້ອງເນາະ. ຕ້ອງຫາຄົນຂັບລົດຈັກແລ້ວບັດນີ້ພີ່ນ້ອງ ຕ້ອງຢ່າງໜ້ອຍຕ້ອງໄປນຳກັນສອງຄົນ ຈັ່ງຊິໄປໄດ້ເນາະ. ໄປຫັ້ນລະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ພົບກັນໃນມື້ອື່ນເນາະ. ບາຍບາຍພີ່ນ້ອງເນາະ.